ບາຍດີທຸກຄົນ, ມື້ນີ້ຂ້ອຍຈະມາສອນວິທີສະໝັກ BX Trade ເນາະ. ກ່ອນອື່ນໝົດໃຫ້ເຮົາເຂົ້າໄປທີ່ລິງທີ່ເຮົາຈະສະໝັກເລີຍ. ມັນອອກມາໜ້າຕານີ້ແມ່ນ ຕົວທຳອິດນີ້ເຮົາຈະໄດ້ໃສ່ຊື່ຫຼິ້ນເນາະ, ຕົວທີສອງແມ່ນ Gmail, ຕົວທີສາມແມ່ນລະຫັດຜ່ານ, ຕົວສອງອັນນີ້ໃສ່ຄືກັນເລີຍ. ສ່ວນຕົວນີ້ມັນຈະແມ່ນລະຫັດຂອງລີດເດີ. ເຮົາຈະສະໝັກນຳໃຜກະ ມັນຈະມີອອກມານີ້, ຖ້າມັນບໍ່ມີໃນໜ້າຕານີ້ ເຮົາກະແຊັດຖາມລີດເດີເລີຍເນາະ. ຕົວນີ້ເຮົາຈະໄດ້ໃສ່ຊື່ຫຼິ້ນ ຊື່ເຕີມຖອນ. ນີ້ແມ່ນ Gmail ຂອງເຮົາ. ອັນນີ້ຈະແມ່ນລະຫັດຜ່ານເນາະ. ເມື່ອທຸກຄົນສະໝັກແລ້ວ ໃຫ້ທຸກຄົນແຄປໄວ້ເດີ ເພື່ອເວລາຈະເຂົ້າຢ້ານລືມ. ແຄປໄວ້ ແລ້ວກະເຮົາກອກຂໍ້ມູນແລ້ວ ແລ້ວເຮົາຈະມາຄລິກຕົວນີ້ ແລ້ວເຮົາຈະມາຄລິກຕົວນີ້ ຢືນຢັນວ່າເຮົາຮອດ 18 ປີແລ້ວ ກະກົດຢືນຢັນເລີຍ. ມັນຈະອອກມາໜ້າຕານີ້ແມ່ນໃຫ້ເຮົາກົດໄປທາງ Gmail ຂອງເຮົາ ມັນຈະມີຂໍ້ຄວາມສົ່ງໃຫ້. ມັນຈະອອກມາໜ້າຕານີ້ ແລ້ວເຮົາກົດຕົວນີ້ເລີຍ ຕົວສີຂຽວນີ້. ມາເປັນໜ້າຕານີ້ຈະແມ່ນສຳເລັດແລ້ວເນາະ. ມັນຈະມີຫຼາຍຫຼຽນໃຫ້ເຮົາເທຣດ. ຕົວນີ້ຈະເປັນ BTC ຖ້າຢາກເທຣດທອງຄຳມັນກະມີ ແຕ່ວ່າເສົາອາທິດນີ້ຕະຫຼາດເພິ່ນປິດເນາະ ທອງຄຳເນາະ. ງ່າຍໆທຸກຄົນ.